ນ້ອງໄປຢູ່ລາວເນາະ ໜ້າຄິດວ່າໜ້າຈະຍັງບໍ່ຄ່ອຍມີຫຼາຍເນາະ ອາດຈະກິນຜັກຖ້າຊຶມຊາບຕອນສຸກ. ກ້ຽວ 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 ກ້ຽວ. ສະບາຍດີທຸກຄົນ ຂໍຕ້ອນຮັບທຸກຄົນນັ້ນເຂົ້າສູ່ລາຍການຫິ້ວໃສ່ໄປກິນເນາະ ແລະ ມາເຫັນນ້ອງແບບນີ້ ຮັບຮອງເລີຍວ່າຕ້ອງພາໄປກິນອີ່ຫຍັງແຊບໆ ແລະ ໃນຊ່ວງອາກາດດີໆແບບນີ້ເນາະ ຢາກພາທຸກຄົນນັ້ນໄປກິນຈຸ່ມ 5000 ເນາະ ຈຸ່ມ 5000 ຊຶ່ງຮ້ານນີ້ຕັ້ງຢູ່ແຖວທາດຫຼວງ ຊຶ່ງບອກໄດ້ເລີຍວ່າເປັນຮ້ານດັງເນາະ ແລ້ວກໍຄົນນິຍົມໄປກິນຫຼາຍໆເລີຍ ແລະ ເຮົາເນາະກໍຕາມມາຈາກເຟສບຸກເຊັ່ນເກົ່າເຊັ່ນເຄີຍ ນີ້ໆໆ ເຫັນບໍ່ນີ້ ສັງເກດຮ້ານ ເຫັນແລ້ວແບບຢາກໄປເລີຍ ແລ້ວກໍແບບເບິ່ງແດ່ ຖ້າທຸກຄົນນັ້ນຢາກກິນ ແລ້ວກໍຢາກຮູ້ວ່າລົດຊາດຈະເປັນຈັ່ງໃດ ນ້ອງຊິພາໄປເນາະ ແຕ່ຢ່າລືມເນາະ ກົດໄລກົດແຊໃຫ້ແດ່ເດີ ແລ້ວກໍຢ່າລືມກົດຕິດຕາມເດີ ເອົາເປັນວ່າຈັກໜ້ອຍເຮົາໄປຮອດຮ້ານພ້ອມໆກັນ ໄປ ຕອນນີ້ກໍ ຫິວໂຕນີ້ ຫິວໂຕນີ້ ຫິວເຂົ້າແລ້ວ ຮອດໃສແລ້ວກໍຕ້ອມ? ຈັກແຫຼະ ເຮົາມາແຕ່ທາງໜອງທາເນາະ ແລ້ວຕອນນີ້ເຮົາກຳລັງໄປທີ່ທາງໂພນພະເນົາ ໂພນພະເນົາ ຂຶ້ນໂພນພະເນົາປຸບ ຈະເຫັນສີ່ແຍກໄຟແດງ ເຂົາເຈົ້າສີ່ແຍກໄຟແດງໂພນເຄັງເນາະ ໜ້າຈະແມ່ນໂພນເຄັງ ແລ້ວໂພນເຄັງເຮົາກໍຊິລ້ຽວຊ້າຍ ລ້ຽວຊ້າຍ ເຫັນໄຟແດງອີກປຸບ ບາດນີ້ເຮົາກໍຊິລ້ຽວຂວາ ລ້ຽວຂວາປຸບ ແລ້ວບາດນີ້ເຮົາກໍຈະໄປຊື້ ເຫັນວົງວຽນປຸບ ແລ້ວເຮົາກໍຈະໄປຊື້ອີກ ເພາະວ່າບັນຍາກາດແບບ ຫຍັງເຂົາເອີ້ນວ່າ ຫົວລົມອອກແບບເຢັນແບບຈ່ອຍໆ ເຢັນແບບນ້ອຍໆ ເຢັນແບບອ່ອນໆຊີ້ນະ ເໝາະກັບການກິນຊີ້ນຈຸ່ມ ອີກຢ່າງລາຄາມັນຖືກແດ່ເວີຍ ມາລອງເບິ່ງເນາະວ່າພວກເຮົາຊິກິນເບິດຈັກຖາດສຳລັບມື້ນີ້ ພ້ອມແລ້ວໄປກັນຕໍ່ເລີຍ ໄປ. ເຢ້ ທຸກຄົນ ຕອນນີ້ເຮົາກໍມາຮອດຮ້ານແລ້ວເນາະ ນີ້ແນມຂຶ້ນໄປ ຮູ້ສຶກວ່າຄົນນີ້ຢາກວ່າຫຼາຍເດ້ ບໍ່ຮູ້ວ່າຕອນນີ້ຊິມີບ່ອນນັ່ງບໍ່ ບັນຍາກາດໂຄດດີເດ້. ໃສ່ ໄປ ໄປ ໄປ. ຕອນນີ້ເຮົາກໍໄດ້ໂຕະແລ້ວເນາະ ອັນຜູ້ບ່າວຂໍເມນູແດ່ ດຽວເຮົາຈະມາເລືອກເມນູອີກເນາະ ວ່າຈະມີຫຍັງຫຼາຍສ່ຳໃດ ດຽວເຮົາຈະມາເລືອກນຳກັນ. ຕອນນີ້ໄດ້ເມນູມາແລ້ວເນາະ ມີທັງໝົດ ເພິ່ນຈະມີທັງໝົດຢູ່ 25 ເມນູ ນີ້ ສັງເກດເບິ່ງນີ້ໄດ້ຫຼາຍເດ້ເນາະ ດຽວເຮົາຈະມາເລືອກ ເອົາໝົດນີ້ເລີຍ. ທຸກຄົນ ຕອນນີ້ອາຫານເຮົານັ້ນກໍມາແລ້ວເນາະ ວ້າວ ກິນເບິດຢູ່ຫວາ? ກິນເບິດເນາະ ເຮົາຕ້ອງກິນເບິດ ສັງເກດບໍ່ໄດ້ 5000 ຊີ້ນເຕັມຖາດເລີຍທຸກຄົນ. ດຽວເຮົາຊິມານັບກັນເນາະວ່າມີທັງໝົດຈັກຖາດ ສອງ ສີ່ ຫົກ ທັງໝົດ 27 ຖາດເນາະ. ທຸກຄົນ ຕອນນີ້ເນາະ ອາຫານຂອງເຮົານັ້ນກໍມາຄົບແລ້ວເນາະ ນີ້ເລີຍ. ບອກໄດ້ເລີຍວ່າມີຄົບໝົດທຸກຢ່າງເນາະ ແລ້ວກໍຊີ້ນຂອງເພິ່ນນັ້ນກໍຫຼາຍເນາະ ສັງເກດໄດ້ບໍ່ແມ່ ເຕັມຈານເລີຍ. ປາບໍ່ ສັນ ອຸ້ຍ ອັນນີ້ຂອງໂປດເລີຍເນາະ ສັນຄໍ ນີ້ ສັນຄໍ ນີ້ ເບິ່ງຄໍຕົວເອງນະ ກິນຫຼາຍ ໆ. ອັນນີ້ໜຽງເນາະ ບ້າ ແລ້ວກໍຮ້ານຂອງເພິ່ນນະເນາະ ນອກຈາກຈະມີຈຸ່ມແລ້ວຍັງມີອັນນີ້ນຳ ນ້ອງກໍຢູ່ລາວເນາະ ໜ້າຄິດວ່າໜ້າຈະຍັງບໍ່ຄ່ອຍມີຫຼາຍເນາະ ຫຼືວ່າອາດຈະມີຢູ່ ຊຶ່ງມັນເປັນໝໍ້ກະທະທາເນີຍເນາະ ເຂົາປີ້ງລ້າໆນະ ກໍຍັງຫອມ ກໍຍັງແຊບລະ ອັນນີ້ທາເນີຍ ຄິດເອົາແມ້ ມັນຊິສ່ຳໃດ. ໝໍ້ກໍພ້ອມແລ້ວເນາະ ເຮົາກໍບໍ່ພ້ອມ ເຮົາກໍພ້ອມຄືກັນ ເອົາແມ້. ເທລົງມາເລີຍຊະ. ດຽວເຮົາຈະມາຊິມແຈ່ວຂອງເພິ່ນເນາະ ໄດ້ຍິນວ່າແຈ່ວຂອງເພິ່ນນັ້ນເຮັດເອງເນາະ ແຕ່ລະຮ້ານນີ້ເວົ້າເລື່ອງການເຮັດຈຸ່ມເຮັດດ່ານເນາະ ໃຜກໍສາມາດເປີດໄດ້ ແຕ່ວ່າສູດເດັດແລ້ວກໍຫຼັກໆຂອງເພິ່ນເນາະ ທີ່ວ່າຈະມັດໃຈລູກຄ້າໄດ້ນັ້ນກໍຄືນ້ຳແຈ່ວເນາະ. ເປັນຈັ່ງໃດ? ລົດຊາດ ແຊບເນາະ. ເຄັມບໍ່? ຫອມບັກນາວຕື່ມ ບໍ່ເຄັມ ບໍ່ເຄັມ ພໍດີກິນກັບຕ່ອນເນາະ. ອຸ້ຍ ໄດ້ເລືອກນະ. ແຊບ ແຊບ ເຂົ້າປາກ ເຂົ້າປາກ. ທ້ອງແລ້ວເນາະ. ດຽວມາຊິມນ້ຳເລີຍ. ທີ່ຊິມເບິ່ງນີ້ ຮູ້ສຶກວ່າໜ້າຈະເປັນນ້ຳຕົ້ມຂອງດູກໝູ ດູກໝາ ດູກໝູເນາະ. ທຸກຄົນ ຕອນນີ້ກໍເຖິງເວລາທີ່ຕ້ອມຕ້ອງມາກິນແລ້ວ. ນັ່ງຖ້າບັກດົນໜຶ່ງເວີຍ ມີເຂົ້າໄດ້ເອົາວ່າ ບໍ່ເອີ້ນນະ. ດຽວເຮົາຊິມາລອງຊິມເບິ່ງເນາະ. ຫຼັກໆ ເຮົາຊິມາລອງຊິມໂຕເປັນອັນດານີ້ຊະກ່ອນເນາະ ເພາະວ່າເຮົາໄປກິນຢູ່ແຕ່ລະຮ້ານກໍບໍ່ຄ່ອຍຈະເຫັນເນາະ ແຕ່ລະຮ້ານຈຸ່ມ ແມ່ນ ມັນຈະມີດາກ ກໍຄືຮ້ານນີ້ມີດາກພ້ອມ. ແຊບ ຄັນແຊບຈົນໄດ້ແຈ່ວຈົນເບິດ. ສັ່ງໄດ້ໄໝ? ຄັນດາດແລ້ວ ມັນຈະໄດ້ກິ່ນຫອມຂອງເນີຍນຳຫັ້ນນະ ມັນກໍເລີຍແຊບ. ດຽວມາຕໍ່ໄປ ນີ້ເນາະ ເຫັດນີ້. ນີ້ ບັດນີ້ເຮົາຊິມາຈຸ່ມເນາະ ນີ້ ອູ້ ກ້ຽວ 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 ວ້າວ ວ້າວ ນີ້ ນີ້ ເຮົາກິນແບບຜູ້ຊາຍເນາະ ເຮົາບໍ່ແມ່ນຜູ້ຍິງແບບກຸລະສະຕີອີ່ຫຍັງແບບໜອມແໜມຊີ້ນະ ເຮົາມີແຕ່ແຈ່ວເນາະ. ອັນນີ້ແມ່ນອັນນີ້ ນີ້ຄົນເລີຍງານນີ້. ເຫັນບໍ່ ເຫັນບໍ່ ນີ້ ນີ້ ເບິ່ງ ກ້ຽວ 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 ກ້ຽວ. ຮ້ອນ ຮ້ອນ. ຄັນໃຜຢາກມາກະແທັກບອກແຟນໄດ້ແມ ວ່າພາມາແດ່ ແທັກບອກໝູ່ ໃຫ້ພາມາລ້ຽງອີ່ຫຍັງແດ່. ຢ່າລືມວ່າແຕ່ລະຄົນແມ່ນຜູ້ໃດຢາກກິນຟຣີ ລອງແທັກເບິ່ງ ບາງເທື່ອເຂົາເຈົ້າຊິມາລ້ຽງຟຣີເດ້. ແມ່ນ ຫຼືວ່າໃຜບໍ່ມີໝູ່ເນາະ ກະແທັກນ້ອງກໍໄດ້ ດຽວນ້ອງຊິມາດາດອັນນີ້ໃຫ້ກິນ ແຕ່ວ່າຕ້ອງລ້ຽງນ້ອງພ້ອມໄດ໋. ສາມາດມາໄດ້ ດຽວຮ້ານແບບຊີ້ນະ ຄືເຮົາຢາກແນະນຳອີ່ຫຼີໄດ໋ ບັນຍາກາດຕອນແບບຫົວຄ່ຳຫົວແລງຊີ້ນະ ມານັ່ງຫຼິ້ນຊິວໆ ມາເບິ່ງຄົນ ມາເບິ່ງຜູ້ແຊບຜູ້ສາວ ອີ່ຫຍັງກໍວ່າກັນໄປ. ແຕ່ຢາກຈະບອກວ່າ ຢາກໃຫ້ທຸກຄົນນັ້ນໄດ້ມາລອງຊິມເບິ່ງເນາະ. ອັນນີ້ແຊບຫຼືບໍ່ແຊບ ອັນນີ້ບໍ່ຮູ້ໄດ໋ ແຕ່ໃນມຸມມອງຂອງຕ້ອມຮູ້ສຶກວ່າ ໂອເຄ ແຊບ ນ້ຳກໍນົວດີ. ກໍບໍ່ຢາກເວົ້າຫຍັງຫຼາຍ ເຮົາມາຕັ້ງແຕ່ 7 ໂມງ ຕອນນີ້ກໍ 8 9 ໂມງແລ້ວ. ສັງເກດເບິ່ງຄົນຍັງໜາແໜ້ນຢູ່ຄືເກົ່າ ແລ້ວກໍປ່ຽນກັນເຂົ້າປ່ຽນກັນອອກມາຕະຫຼອດ. ແມ່ນແລ້ວ ແຊບຫຼືບໍ່ແຊບ ທຸກຄົນນັ້ນຕ້ອງມາລອງກັນເອົາເອງເນາະ ກັບຮ້ານຊີ້ນຈຸ່ມ 5000 ຊາບູ ຢູ່ແຖວທາດຫຼວງ. ດຽວຂຶ້ນຂໍ້ມູນໃຫ້ ມາກິນກັນຕໍ່ເລີຍ. ແລ້ວກໍລືມບອກເດີ ຄືວ່າ ດຽວກໍ ສາຂາສອງກໍມີໄດ໋ ຢູ່ແຖວໂຮງໝໍ 150 ຕຽງ. ຖ້າເບິ່ງ ດຽວ ຄັນວ່າຄົນທຸກຄົນນັ້ນມັກ ທຸກຄົນນັ້ນກົດໄລກົດແຊຫຼາຍ ດຽວຊິພາໄປເບິ່ງສາຂາສອງ ຢູ່ແຖວໂຮງໝໍ 150 ຕຽງເນາະ ວ່າຈະວິວ ຫຼືວ່າບັນຍາກາດຈະເປັນຈັ່ງໃດ. ແລະທີ່ສຳຄັນ ຖ້າມັກຄລິບນີ້ຢ່າລືມກົດໄລກົດແຊ ແທັກໝູ່ແທັກແຟນ ໃຫ້ພາມາລ້ຽງ ໃຫ້ພາມາກິນເນາະ ແລະຢ່າລືມກົດຊັບສະໄຄຣບ໌. ສຳລັບມື້ນີ້ຂໍລາໄປກ່ອນ ບາຍບາຍ.